ໃນວັນທີ 10 ຕຸລາ 2025 ຢູ່ທີ່ຫ້ອງປະຊຸມເບີ 1 ຂອງເມືອງບໍລິຄັນ ໄດ້ຈັດກອງປະຊຸມເຜີຍແຜ່ມະຕິກອງປະຊຸມໃຫຍ່ອົງຄະນະພັກແຂວງບໍລິຄຳໄຊ ສະໄໝທີ 8 ຂຶ້ນຢ່າງເປັນທາງການ. ໃຫ້ກຽດເຂົ້າຮ່ວມເຜີຍແຜ່ຂອງທ່ານ ວັນເລີນ ປຸຍໄມນີ ກຳມະການພັກແຂວງ, ເລຂາພັກເມືອງບໍລິຄັນ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ ແລະ ຮອງຫ້ອງການ, ສອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕະຫຼອດຮອດພະນັກງານວິຊາການເຂົ້າຮ່ວມຮັບຟັງ. ກອງປະຊຸມ ທ່ານ ວັນເລີນ ປຸຍໄມນີ ໄດ້ໃຫ້ກຽດຂຶ້ນຜ່ານມະຕິເລກທີ 582/ຄບພຄ ລົງວັນທີ 2 ກັນຍາ 2025 ແລະ ມະຕິຕົກລົງເລກທີ 592/ຄປພຄບຊ ລົງວັນທີ 16 ກັນຍາ 2025 ວ່າດ້ວຍການແບ່ງຄວາມຮັບຜິດຊອບໃນຄະນະບໍລິຫານງານພັກແຂວງບໍລິຄຳໄຊສະໄໝທີ 8. ກອງປະຊຸມໄດ້ລົງປະຊາມະຕິເປັນເອກະພາບຮັບຮອງເອົາບັນດາເນື້ອໃນສຳຄັນດັ່ງນີ້: ເຮັດໃຫ້ແຂວງບໍລິຄຳໄຊສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບໜັກແໜ້ນ ແລະ ເປັນລະບຽບຮຽບຮ້ອຍ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ສູ້ຊົນພັດທະນາເສດຖະກິດໃຫ້ຂະຫຍາຍຕົວຕໍ່ເນື່ອງ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສຸມໃສ່ພັດທະນາການສຶກສາໃຫ້ເປັນຈຸດສຸມ, ປັບປຸງກົງຈັກບໍລິຫານລັດຂັ້ນທ້ອງຖິ່ນໃຫ້ມີຄວາມເຂັ້ມແຂງ ແລະ ປັບປຸງລະບົບການເມືອງຂັ້ນຮາກຖານ, ສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ສືບຕໍ່ຫັນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ, ເພີ່ມທະວີເປີດກວ້າງການເຊື່ອມໂຍງ, ການພົວພັນຮ່ວມມືກັບສາກົນ ເພື່ອດຶງດູດການລົງທຶນ, ການຊ່ວຍເຫຼືອຈາກບັນດາປະເທດເພື່ອນມິດ ແລະ ສາກົນ ເຂົ້າໃນການພັດທະນາຕາມແນວທາງການປ່ຽນແປງໃໝ່ຂອງພັກໃຫ້ດີຂຶ້ນເລື້ອຍໆ.